ເອົາ ສະບາຍດີແບບເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ຍັງບໍ່ທັນເຂົ້າດົງເຂົ້າປ່າ ເນື່ອງຈາກວ່າພາຍຸເຂົ້າແບບເກົ່າແລ້ວ ຝົນຕົກ. ມື້ນີ້ກໍມີລາບປາເລີຍພີ່ນ້ອງ ລາບປາປາກ ຂະໝັ້ງພີ່ນ້ອງ ບໍ່ມີອາຫານກິນ ກໍເລີຍກິນແບບນີ້ແຫຼະ. ນີ້ກະຕົ້ມມັນປາເສື່ອມເລີຍ. ປາໂຕ ຜູ້ໃດບໍ່ກິນກໍບໍ່ໃຫ້ວ່າກັນພີ່ນ້ອງເອີຍ. ໃນໃຈຢາກເຂົ້າປ່າຢູ່ ແຕ່ວ່າ ໂອ້ ພາຍຸເຂົ້າ. ໂຕ ລາບປາຕອງພີ່ນ້ອງ ເຫິງໆ ກິນເທື່ອໜຶ່ງ. ຫຼາຍຄົນກໍຢາກໃຫ້ເຂົ້າປ່າຕະຫຼອດພີ່ນ້ອງ ບໍ່ ຄັນຝົນບໍ່ຕົກກໍໄດ້ເຂົ້າ ອັນນີ້ຝົນຕົກ. ສາມມື້ບໍ່ໄດ້ໄປປ່າ. ມື້ວານລົງເຊກໍຝົນຕົກ ໄດ້ປາສອງໂຕ. ຕົ້ມປາເຊື່ອມນີ້ ຕົ້ມໃສ່ໝໍ້ ຫຼືວ່າຕົ້ມໃສ່ໜໍ່ໄມ້ສົ້ມເລີຍ ຕົ້ມໃສ່ໝໍ້ ເອົາໜໍ່ໄມ້ສົ້ມມາປົນ. ຜູ້ໃດບໍ່ກິນກໍບໍ່ວ່າກັນ. ບ້ານນອກບ້ານນາເຮົາ ໄດ້ປົ່ນປາ ລາບປາ ແກງປານີ້ ກໍຖືວ່າບຸນແຫຼະພີ່ນ້ອງເອີຍ ບ້ານນອກບ້ານນາຂອງເຮົາ. ເຫັນວ່າກິນນີ້ກໍບໍ່ມີຫຍັງດອກ ເພິ່ນວ່າກິນພໍໄດ້ສຸຂອງເກົ່າອອກ ກໍບໍ່ມີຂອງເກົ່າກໍບໍ່ກິນຊ້ຳ. ກິນໃຫ້ອີ່ມພີ່ນ້ອງ ບໍ່ແມ່ນກິນໃຫ້ໝົດດອກ. ຖ້າຝົນບໍ່ຕົກເຮົາກໍໄດ້ເຂົ້າປ່າແລ້ວພີ່ນ້ອງ ເນື່ອງຈາກວ່າກຽມມັນກັບໄວ້ແລ້ວ ມີຝົນຕົກໄປບໍ່ໄດ້ ສາມມື້ບໍ່ໄດ້ເຂົ້າປ່າ. ທາງເຮົາຊິໄປຝົນຕົກເລີຍ ຝົນຕົກແຮງໆ. ເອົາ ພີ່ນ້ອງ ພັກເບິ່ງ ຖ້າວ່າບໍ່ເຈັບບໍ່ໄຂ້ ຝົນເຊົາຕົກ ພາຍຸບໍ່ເຂົ້າ ເຂົ້າປ່າຫາກິນຄືເກົ່າຫັ້ນແຫຼະ.